ເດິກເນາະ. ເປັນແນວໃດຊະ? ພວກຫັ້ນຂ້ອຍບໍ່ໄດ້ຍິນຄັກ ກິນເຂົ້າກິນນ້ຳຫຍັງກໍມານີ້. ຍັງບໍ່ໄດ້ກິນ. ຍັງບໍ່ໄດ້ກິນຊ້ຳ. ໃຊ່ ເພິ່ນອອກໄປຊື້ ເພິ່ນກໍບໍ່ລືມ ເພິ່ນກໍເລີຍບໍ່ຢາກໄປ ໄປນຳກັນ. ໃຊ່ເພິ່ນ ໃຊ່ຜົວເນາະໄປຊື້ ເພິ່ນບໍ່ໄປ. ໄປຜູ້ດຽວເດ້ ເພິ່ນບໍ່ລືມໃຜເດ້ ວ່າຢາກໃຫ້ນ້ອງໄປນຳ ນ້ອງໄປເຈັບຂານີ້. ເພິ່ນຄ້ານຍ່າງອອກຜູ້ດຽວບໍ່? ແບບເພິ່ນກໍບໍ່ລືມໃຜແດ່ ຮ້ານໄກອີກ. ເອົາ ຄັນຊິໃຫ້ເຈົ້າຍ່າງ ມັນຄືເຫັນຢູ່ແລ້ວ ຍ່າງລະວ່ານີ້ກໍຍັງຍາກເນາະ. ຍ່າງໄປຈົນຮອດປາກທາງພຸ້ນແຕ່ລະເທື່ອບໍ່? ໂອ້ ແລ້ວບໍ່ທັນໄດ້ກິນເຂົ້າບາດນະ ເຈົ້າກໍບໍ່ຍອມຍ່າງໄປກັບລາວອີກ. ບໍ່ໄດ້ ປວດຂາເນາະ. ແລ້ວກໍບໍ່ໄດ້ໄປອີກ. ເນາະ ເອົາມາໂລດ ເອົາສອງຄັນກໍໄດ້. ຢ່າງໜ້ອຍໄດ້ລົດຖີບ ຫຼືວ່າລົດຈັກກະຍານຍົນຈັກຄັນກໍຍັງດີກວ່າເກົ່າກັນເນາະ ພໍໄດ້ຊື້ແນວຢູ່ແນວກິນ ແລ່ນວຽກແລ່ນງານໄປຫັ້ນມານີ້ເນາະນ້ອງແຕ. ອໍ ຄັນລົດໂຕນຫ້າງກໍແພງຊຸມື້ນີ້ ລົດຮາວໂວກໍຕົກຢູ່ປະມານ 1200 ມັນເປັນເງິນຫຼຽນກໍໄດ້ ໄດ້ໂຕນຫ້າງ ເພາະວ່າມັນ 26000 ເດ້. ແລ້ວດຽວນີ້ກໍຍັງພາກັນເຊເວຢູ່. ຍັງບໍ່ໄດ້ກິນຫຍັງ. ພາກັນກິນເຂົ້າດີດອກຫັ້ນລະຊະ ເທື່ອແລ້ວປວດກໍມີເນາະ. ຂອງເຮົານີ້ແຂ້ງຂາກໍໄດ້ ປວດ. ໃຊ່ ຜົວວ່າ ໄປ ແບບກັບບໍ່ລືມຄົນແດ່. ແຕ່ລະເທື່ອມີແຕ່ໄປນຳກັນເດ້ເນາະ. ໄປນຳກັນ. ກໍບໍ່ຕິລາວເດ້ລະ ລາວກໍບໍ່ລືມ ຄືອ້າຍລາວກໍຢູ່ສ່ວນອ້າຍເນາະ. ຄັນຍ້ອນແນວນັ້ນບໍ່ ມື້ນີ້ຈັ່ງ ຢ່າລືມກົດຕິດຕາມເພື່ອເປັນກຳລັງໃຈໃຫ້ຜົມດ້ວຍນະຄັບທຸກຄົນ ຂອບຄຸນມາກໆຄັບ. ເອົາ ພີ່ນ້ອງເອີຍ ໂດຍ ຊຶ່ງເປີດພາບຂຶ້ນມານີ້ກໍແຕ່ເຊົ້າ 8 ໂມງເຊົ້າ ພີ່ນ້ອງເອີຍ. ສາທຸ ສະບາຍດີເດີປ້າແກ້ວເດີ. ສະບາຍດີ. ໜຶ້ງເຂົ້າບໍ່ດຽວນີ້? ໜຸ່ມທິງໄປທາງໃດ? ຈັກ ມື້ຄືນນີ້ກໍຂຸດດິນສວນຊ່ອຍເຂົາ ມັນເລີຍເປັນຜູ້ຢູ່. ໜຸ່ມທິງຫັ້ນໃດ? ມື້ເຊົ້ານີ້ມັນກໍເຮັດນາ ມັນກໍຢ່າແຫຼະ. ໂອ້ ເຂົາບອກພໍແລ້ວມັນກໍຢ່າ. ຄົບແລ້ວເນາະ. ເອົາໆ ໜຶ້ງໆ ຊ່ອຍໆເຂົາ. ນ້ອຍກໍຫຼິ້ນໂພດ ມັນບໍ່ຍາກດອກ. ເອົາ ມື້ນີ້ກໍຊິໄດ້ເວລາມາເຂົ້າບານປະຕູໄດ້ບາດນີ້ມານີ້ ພີ່ນ້ອງເອີຍ. ເວົ້າຫຼາຍມື້ແລ້ວ ຊ່າງກໍຄືຊິອະນຸຍາດແລ້ວລະ ຂຶ້ນຖາມຊ່າງກ່ອນວ່າໃຜຊິຈັບຊ່ອຍເຮົາ ເພາະວ່າມັນເຮັດຜູ້ດຽວບໍ່ໄດ້ ຕ້ອງມີຜູ້ຈັບຊ່ອຍ. ເອົາ ສະບາຍດີ. ບໍ່ໄດ້ ດຽວ ເຮົາຊິລ້ຽງກິນເຫຼົ້າ. ບ່າວບອດມາເຂົ້າບານປະຕູບໍ່? ແມ່ນ. ນີ້ໆ ບ່າວບອດ ຂ້ອຍຊິບອກວຽກເຈົ້າເດີມື້ນີ້. ໃຜຊິຈັບຊ່ອຍນະ? ຂ້ອຍຊິບອກວຽກເຈົ້າ. ເຈົ້ານະໃຫ້ເອົາປະຕູນະມາແທກ. ນັ້ນແຫຼະ ວ່າໃຜຊິເປັນຜູ້ຈັບຊ່ອຍ. ບ່າວຈ້ອຍ ຈັກໜ້ອຍລາວກຳລັງເດີນທາງມາ. ບ່າວຈ້ອຍ ລໍບ່າວຈ້ອຍກ່ອນບໍ່? ລໍບ່າວຈ້ອຍກ່ອນ. ຜູ້ອື່ນບໍ່ໄດ້ບໍ່? ບໍ່ໄດ້ແລ້ວ ຂ້ອຍແລ່ນຫາຫອກອາຫານເນາະ. ເພາະວ່າເຮັດຜູ້ດຽວບໍ່ເປັນເດ້ ໂຕນີ້ຖ້າມັນຕ້ອງມີຜູ້ຈັບນຳ. ຂ້ອຍຊິແລ່ນອອກໄປຊື້ງວງມາໃຫ້ເຈົ້າກ່ອນ. ໂອ້ ໃສ່ສາກໃສ່ຫຍັງກ່ອນໄດ໋ ເຮົາຍັງເຮັດໄດ້. ໃສ່ງວງພ້ອມໄວ້ເນາະ. ງ່າຍເດ້. ນີ້ປະຕູແລ້ວຮຽບຮ້ອຍນີ້. ເປັນໄດຊ່າງກໍ ໃສ່ລູກບິດໄດ້ບໍ່ ຫຼືມັນເປັນຈັ່ງໃດ? ໄດ້ ແຕ່ວ່າເທໄວ້ເດ້ເຮືອນ. ຮະ? ໂອ້ຍ ລຸງທອງດີເຮັດຫຍັງເນາະນີ້? ເອົາ ເວົ້າເລື່ອງລູກບິດຊະວ່າກີ້ນີ້. ລູກບິດມັນເທໄວ້ ຫຼານລາວຍັງບໍ່ຄ່ອຍອັນນັ້ນຢູ່ແລ້ວ ໄປໃສ່ ມັນທຳເພເຮັດໄດ້. ນີ້ແລ້ວໃຜຊິມາແປງຢູ່ຫັ້ນ? ລຸງຄຳດີລາວຊິແປງຢູ່ຫັ້ນບໍ່? ລູກບິດມັນກໍບໍ່ເພໄວແລ້ວລະຫວາ ກຸ້ມປີຢູ່ລະຫວາ. ບໍ່ກຸ້ມດອກ ເດັກນ້ອຍເດ້. ຖາມຫຼານລາວຜູ້ເຮັດງານໃນເມືອງຕະຫຼອດນະ ທ່ຽວປ່ຽນໃຫ້ແຕ່ຫ້ອງເຊົ່າເຂົາເກືອບຄູ່ມື້. ໃສ່ລັອກເອົາ ມັນງ່າຍ ມັນປອດໄພເນາະ. ປອດໄພ ປອດໄພກວ່າກັນ ລູກບິດນີ້ ເພາະວ່າເພິ່ນເອົາລັອກຊື່ໆເນາະ. ບໍ່ແລ້ວ ລັອກຂ້າງຫັ້ນນະ ລັອກສູງມັນອັນນັ້ນ ມັນບໍ່ຄັກ. ລັອກຂ້າງຈະໄດ້ປະຕູຄູ່ ປະຕູຄູ່ບໍ່? ເຈາະແປ້ນກໍໄດ້ ເຈາະແປ້ນ ແລ້ວກໍເຈາະເທິງ. ແຕ່ເຮືອນເຮົາແລ້ວ ເຮືອນເຮົາກໍມີແຕ່ເຮັດແບບນັ້ນ. ນັ້ນເດ້ ໃຊ້ປາກ ໂອ້ຍ ຕ້ອງຖ້າບ່າວຈ້ອຍກ່ອນບໍ່? ໂອ້ຍ ພີ່ນ້ອງເອີຍ ເນາະ ແລ້ວແຕ່ວ່າ ເພາະວ່າເພິ່ນກໍບໍ່ພ້າວຢາກໃຫ້ສົນ ເພິ່ນຍັງທ່ຽວຂຶ້ນທ່ຽວລົງ ເພິ່ນຍັງອັນນີ້ຢູ່. ເອົາ ຖ້າບ່າວຈ້ອຍມາກ່ອນ ຈັ່ງຊິເຮັດກັບບ່າວຈ້ອຍ. ບ່າວຈ້ອຍມາແລ້ວບໍ່? ໂທຫາແລ້ວ. ຮະ? ຍັງ ໂທຫານະກວ່າ. ເອົາ ສະມາເບິ່ງທາງນີ້ກ່ອນ ເຂົາເຈົ້າເຮັດຫຍັງຢູ່ທາງໃນ. ຕັດພາບມາທາງນີ້ກ່ອນ. ຄົບໂລດ ຄົບເລີຍ. ສະບາຍດີ. ອ້າວ ສະບາຍດີ. ຄົບເລີຍກໍໄດ້. ພາກັນກິນໝາກມ່ວງບໍ່ດຽວນີ້? ນ້ອງຈ້ອຍແຫ້ນແກນເລີຍ. ນ້ຳລາຍແຕກໂຄບໆຂ້ອຍ. ຄັກໆ ປັນດີກວ່າປ່ຽງໜຶ່ງ. ເວົ້າງ່າຍໆວ່າ ປ່ຽງໜຶ່ງບໍ່? ແລ້ວເດ້ ທຳຜູ້ໃດອັນນັ້ນກໍມີແຕ່ໂຈມປະຕູໄປຕັນໄວ້. ເອົ້າ ບໍລິການ ປະຕູບໍ່ທັນມີໃຜກ້າບໍລິການດອກ ຄ່ຳກາງຄືນປະຕູບໍ່ແລ້ວ. ຫຼັບຕາຫຼືບໍ່ ບໍ່ໄດ້ຄັນຍັງເພິ່ນເຫັນ. ຮະ? ຫຼັບຕາ ຫຼັບຕາໄວ້ ມັດຕາໄວ້ບໍ່? ບໍ່ບັດມີແລ້ວບໍ່ມີບັນຫາ. ຍອມແລ້ວ ກິນ ກິນ ຂອບໃຈຫຼາຍໆ. ໂຍກ ເຈົ້າເຫິງເນາະ ປ່ຽນໃຈ. ກຳລັງລອກເນາະ. ເວົ້າຫຍອກ ກິນໂລດເຈົ້ານະ ຂ້ອຍເຈັບທ້ອງຢູ່. ອ້າວ ໜຸ່ມໂອຍຊັກເຄື່ອງບໍ່ນະ? ສະບາຍດີໜຸ່ມໂອຍ. ປາດ ແຕ່ວານນີ້ບໍ່ເຫັນກັນເບິດມື້ເນາະ. ຊັກເຄື່ອງເສື້ອຜ້າໜ້າແພ. ຊັກແລ້ວປະຫົວເລີຍ. ຍອດອີ່ຫຼີໜຸ່ມໂອຍ ພີ່ນ້ອງເອີຍ ຖອດເສື້ອໂຊເລີຍ. ເອົາ ເປີດປະຕູເລີຍແລ້ວ ສະຫຼອງຫ້ອງນ້ຳແລ້ວ. ໃຜ? ເອົາ ໃສ່ບາງປະຕູແລ້ວ ສະຫຼອງຫ້ອງນ້ຳ. ບໍ່ມີນ້ຳມານີ້ເນາະ. ບໍ່ມີນ້ຳ. ເອີ ແມ່ນມີໄດເນາະ ໄດໂຈກໆໃສ່ແຈບຄັກ. ໄຟບໍ່ວ່າ ມີຢູ່ໄດ ສອງເຄື່ອງ. ຮະ? ສອງເຄື່ອງໄດ. ໄຟຍັງບໍ່ມີບໍ່? ບໍ່ມີໄຟ. ໂອ້ ສອງເຄື່ອງ. ເອົາມາກິນສົ້ມກ່ອນ ຫິວແຮງແລ້ວ ເຫັນມ່ວນນີ້ກິນນີ້ ໄມ່ໄຫວ ອົດບໍ່ໄດ້ແລ້ວ. ເຫັນບໍ່? ໃສ ປ້ານໃຫ້ກວ່າ ຂ້ອຍພາຕະກອນ ປັ່ນນ້ຳບໍ່? ບໍ່ ບໍ່ ທັກທາຍສະບາຍດີ ເຄື່ອງປັ່ນນ້ຳບໍ່? ກຳລັງຊິເຕີມໄຟໃຫ້ເພິ່ນຢູ່. ເຄື່ອງປັ່ນນ້ຳກິນມານີ້ແລ້ວເລີຍ. ຮະ? ໂດນແຍ່ງກິນອີກແລ້ວ ແຍ່ງກິນແລ້ວ ໂດນແຍ່ງອີກແລ້ວນ້ອງຈ້ອຍ. ຄົບເລີຍ ເນາະ ຄົບເລີຍ. ເວົ້າຄົບໂລດເຈົ້ານະ. ໄດ້ບໍ່? ໄດ້ບໍ່? ນະ ໂດນໄຟໄວ້ ໂດນໄວ້ຊື່ແລ້ວ ໄວ້ຊື່ ໂດນມາແລ້ວເພິ່ນກໍເສຍໃໝ່ເນາະ. ໂອ້ຍ ຂ້ອຍ ສົ້ມແຮງອີ່ຫຼີອັນນີ້. ເບິ່ງກໍເຮັດລຸ້ນເກືອກເລີຍ. ອໍ ຕອນແກນໝາກມ່ວງເກືອກເລີຍ. ໂອ້ ມາທຸກລຸ້ນກັນເລີຍໄຟຟ້າ ເລື່ອງນ້ຳ. ຂອງອີກແລ້ວມື້ນີ້. ຮະ? ຖືກຂອງອີກແລ້ວ. ໃຜ? ເຮົາ ເປັນຫຍັງ? ຖືກຂອງຈານຈ້ອຍ ຖືກອີກແລ້ວ ສົ້ມອີກແລ້ວ. ເຄື່ອງມັນແຮງເນາະ. ລອງດູ ລອງຊີມດູນ້ຳເຢັນ. ກິນບໍ່ນ້ຳເຢັນ? ໂຍ ເຜັດຢູ່ ພໍດີກໍກິນນັ້ນແລ້ວເນາະ. ເອົ້າ ເຮີ້ຍ ໃຊ່ ມາເອົາເຄື່ອງມັນແຮງ ໄມ່ຢາກຈະຢຸດເລີຍ. ລາວຊິມາບໍ່? ລາວຈະໄປແລ້ວ ລາວເຮັດມາ. ຂອບໃຈ ຂອບໃຈ. ເອົານ້ຳແຂງໃສ່ກະຕິກສູ່ກັນກິນແຕ່ເຊົ້າອີ່ຫຼີນ້ອງຈ້ອຍນະ. ແຮງ ແຮງ ເຢັນ. ລຸງໂອ້ຍ ລຸງໂອ້ຍໄດ້ຊັກເກືອ. ເອີ ກ້າໄດ້ໂທລະສັບນີ້ ປາດມາໄຜເລີຍເນາະ. ເອີ ໂທລະສັບປາດມັນຮອດທີ່ບ້ານເນາະ. ໄດ້ເດ້ ລຸງໂອ້ຍດຽວນີ້ເນາະ ຮຶກແຮງໄດ້ດຽວນີ້ນະ. ເຈົ້າວ່າຊິເອົາລາວລົງໂລງງານກ່ອນ. ໂອ້ຍ ບໍ່ໃຫ້ຄິດກໍໄດ້ນະ. ເອີ ໜຸ່ມບອດກັບໜຸ່ມໂອ້ຍເຮັດຕໍ່ສູ້ກັນນະ. ຄັນແຕ່ກີ້ຊະບໍ່ຢ້ານດອກ ແຕ່ຂ້າທ່ານໝໍນີ້ເນາະ ແຕ່ຂ້າທ່ານໝໍນີ້ແຂນຫັກທັງສອງຂ້າງ ຫຼຸດເລີຍ. ຢ່າໄປເຮັດໄດ້ຈັ່ງນຳຫຼຸດນີ້ ມື້ນີ້ຕໍ່ຍາກເລີຍ. ເອີ ມັນຍັງເຫືອ ຍັງຍໍໜັກບໍ່ໄດ້ເດ້ ດຽວນີ້ກໍມັນຍັງບໍ່ໄດ້ຕໍ່ຄັກນະ. ບໍ່ໄດ້ນັ້ນເດ້ ຈະໄປຂຶງຂັງງັດກັບໃຜໄດ້ບາດນີ້ນະ. ຕາຍແລ້ວເນາະ ຕາຍ ຕັດອອກແຂນວ່ານະ. ໄປສຸດທ້າຍເອົາຊ່າງມັນ ອ້າວ ຜູ້ເຖົ້າເວົ້າຫຍັງກໍຖືກເບິດ. ຊ່າງ ໃຊ້ຜູ້ເຖົ້າເວົ້າ. ອ້າວ ນ້ອງກະແຕໄດ້ໝາກຫຍັງຫັ້ນນະ? ຖົ່ວລຽນ. ໄດ້ໝາກຖົ່ວລຽນ ຊື້ຮອດໝາກຖົ່ວລຽນບໍ່ດຽວນີ້ນ້ອງກະແຕ? ເອົ້າ ບາງຢ່າງຖົ່ວລຽນຕິດມືເດີ. ຖົ່ວລຽນກໍມີຢ່າງ. ໄດ້ຮອດໝາກຖົ່ວລຽນ ຊິພາກິນແລ້ວບໍ່? ໄດ້ມາໃສນີ້? ສວາຍເຕີບເລີຍເດ້ນີ້ເນາະ. ເປັນໃດນ້ອງກະແຕບັດນີ້ ກິນເຂົ້າກັບຫຍັງ? ຄືເວົ້າດັງແທ້ ກໍບໍ່ໄດ້ຍິນແລ້ວ. ເມື່ອຍແຮງລະ. ຢ່າພາມັນຕິດ ຢາງມັນຕິດນະ. ລາວເວົ້າຫຍັງ? ເອົ້າ ໄປຮອດແລ້ວໄດ໋. ເອົ້າ ເປັນເຈົ້າແທ້ມື້ນີ້ເຈົ້າພາບນີ້. ໃສ ໄດ້ຫຍັງຄືຊ່າງເຮັດຄືນີ້ມື້ນີ້ ມາເວົ້າກັນເດີ. ຫາແຕ່ແນວເຈັບທ້ອງເນາະ. ມັນມ່ວງມັນໝາກເນາະ. ຖືຂຶ້ນເທິງໄດ້ໄໝ? ເອີ ຖືຂຶ້ນ ເຮັດອຸ້ມຂຶ້ນ ມັນບໍ່ລົ້ມ. ອຸ້ມຍ່າງຂຶ້ນໄດ້ໄໝ? ໄວ້ຂ້ອຍຊິຂຶ້ນອັນ ໄປຍ່າງຂຶ້ນເທິງ. ໂທສັ່ງຊາຍກໍສາມເທື່ອແລ້ວ ໂທວ່າມື້ເຊົ້ານີ້ວ່າເອົາເຂົ້າມາແລ້ວ ຕອນນີ້ເດ້. ເວົ້າຫຍັງ ເວົ້າຫຍັງ? ຂຶ້ນເບິ່ງເຮືອນນ້ອງແຕກ່ອນພີ່ນ້ອງເອີຍ. ກ້ວຍກໍເລີ່ມສຸກ ຊິຂຶ້ນກິນ. ອ້າວ ໜຸ່ມບອຍໄປທາງໃດດຽວນີ້? ຢູ່ພຸ້ນບໍ່? ໂອ້ ກຳລັງເຮືອນສາວເທືອງ. ເອົາ ໜຸ່ມກູ້ເຂົາ ໜຸ່ມເຂົານັ່ງໃນແລ້ວບໍ່? ນັ່ງພີ້ ມັນຍ້ອນແສງອັນນັ້ນນະ. ຮະ? ໄດ້ມາແລ້ວຊິໄດ້. ຮະ? ເອີ ວ້າໂຕ ນ້ອງແຕເພິ່ນກໍໄດ້ ເປັນ ຮ້ອນບໍ່? ຮ້ອນແຕ່ເດິກເນາະ. ເປັນແນວໃດຊະ? ພວກຫັ້ນຂ້ອຍບໍ່ໄດ້ຍິນຄັກ ກິນເຂົ້າກິນນ້ຳຫຍັງກໍມານີ້? ຍັງບໍ່ໄດ້ກິນ. ຍັງບໍ່ໄດ້ກິນຊ້ຳ. ໃຊ່ ເພິ່ນອອກໄປຊື້ ເພິ່ນກໍບໍ່ລືມ ເພິ່ນກໍເລີຍບໍ່ຢາກໄປ ໄປນຳກັນ. ໃຊ່ເພິ່ນ ໃຊ່ຜົວເນາະໄປຊື້ ເພິ່ນບໍ່ໄປ. ໄປຜູ້ດຽວເດ້ ເພິ່ນບໍ່ລືມໃຜເດ້ ວ່າຢາກໃຫ້ນ້ອງໄປນຳ ນ້ອງໄປເຈັບຂານີ້. ເພິ່ນຄ້ານຍ່າງອອກຜູ້ດຽວບໍ່? ແບບເພິ່ນກໍບໍ່ລືມໃຜແດ່ ຮ້ານກໍໄກອີກ. ເອົາ ຄັນຊິໃຫ້ເຈົ້າຍ່າງ ມັນຄືເຫັນຢູ່ແລ້ວ ຍ່າງລະວ່ານີ້ກໍຍັງຍາກເນາະ ຍ່າງໄປຈົນຮອດປາກທາງພຸ້ນແຕ່ລະເທື່ອບໍ່? ໂອ້ ແລ້ວບໍ່ທັນໄດ້ກິນເຂົ້າບາດນະ ເຈົ້າກໍບໍ່ຍອມຍ່າງໄປກັບລາວອີກ. ບໍ່ໄດ້ ປວດຂາເນາະ. ແລ້ວບໍ່ໄດ້ໄປອີກ. ເອີ ເນາະ ເອົາມາໂລດ ເອົາສອງຄັນກໍໄດ້. ຢ່າງໜ້ອຍໄດ້ລົດຖີບ ຫຼືວ່າລົດຈັກກະຍານຍົນຈັກຄັນກໍຍັງດີກວ່າເກົ່າກັນເນາະ ພໍໄດ້ຊື້ແນວຢູ່ແນວກິນ ແລ່ນວຽກແລ່ນງານໄປຫັ້ນມານີ້ເນາະນ້ອງແຕ. ອໍ ຄັນລົດໂຕນຫ້າງກໍແພງຊຸມື້ນີ້ ລົດຮາວໂວກໍຕົກຢູ່ປະມານ 1200 ມັນເປັນເງິນຫຼຽນກໍໄດ້ ໄດ້ໂຕນຫ້າງ ເພາະວ່າມັນ 26,000 ເດ້. ແລ້ວດຽວນີ້ກໍຍັງພາກັນເຊເວຢູ່. ຍັງບໍ່ໄດ້ກິນຫຍັງ. ພາກັນກິນເຂົ້າຢູ່ດອກຫັ້ນລະຊະ ເທື່ອແລ້ວປວດກໍມີເນາະ. ຂອງເຮົານີ້ແຂ້ງຂາກໍໄດ້ ປວດ. ໃຊ້ຜົວພັດ ບໍ່ໄປ ແບບກັບບໍ່ລືມຄົນແດ່. ແຕ່ລະເທື່ອມີແຕ່ໄປນຳກັນເລີຍເນາະ. ໄປນຳກັນ. ກໍບໍ່ຕິລາວເລີຍລະ ລາວກໍບໍ່ລືມ ຄືອ້າຍລາວກໍຢູ່ສ່ວນອ້າຍເນາະ. ຄັນຍ້ອນແນວນັ້ນບໍ່ ມື້ນີ້ຈັ່ງພາກັນໜ້າງໍໃສ່ກັນນະ ຜົວຢູ່ກັບຜົວ ເມຍຢູ່ກັບເມຍອີກແລ້ວ. ວ່າແຕ່ເພິ່ນນີ້ອາບນ້ຳອີກແລ້ວ ຫຼືເຫງື່ອ ຫຼືອາບນ້ຳ ໜຸ່ມໂອຍດຽວນີ້. ອ້າດ ພີ່ນ້ອງເອີຍ ມື້ນີ້ບໍ່ຕ່າງຫຍັງກັບອາບນ້ຳຕົນໂຕເພິ່ນນະ. ວກເອື້ອຍມານຳ. ລາວໄປບ້ານເອື້ອຍລາວ ບ້ານໃດ? ບ້ານໜອງງິ້ວ. ລາວຂີ່ລົດຫຍັງໄປ? ຂີ່ລົດຊາເລັ້ງ. ເຈົ້າມີກໍໃຫ້ລາວຂີ່ລົດຊາເລັ້ງ ເຈົ້າຂີ່ມາແດ່. ອ້າຍຂີ່ລົດຈັກ. ລາວໄປກັບລູກລາວບໍ່? ແມ່ນ ໄປກັບລູກລາວ. ໄປເບິດສອງ ເບິດສາມນະ. ໄປສອງຄົນ ລູກຜູ້ໃຫຍ່ເຂົ້າໂຮງຮຽນ. ອາການກະເນາະ ເປັນໃດຊະ ບໍ່ໄດ້ເມື່ອຍກະດອກບໍ່? ເມື່ອຍ. ເມື່ອຍ ຍ້ອນແບບນີ້ແຫຼະເຈົ້າຈຶ່ງບໍ່ຍ່າງໄປເນາະ. ເມື່ອຍ ແດດນີ້ແຮງກະຕິກ. ຮະ? ແດດອັນນີ້ແຮງກະຕິກວ່າ ເປັນວິນ. ຢູ່ໄປເຫິງເຕີບແລ້ວກໍລຶ້ງແລ້ວ ນ້ອງບອຍກໍໄດ້. ນີ້ລາວຍັງບໍ່ລຶ້ງກໍແມ່ນແລ້ວ ລາວບໍ່ທັນຢາກໄປເນາະ. ຂະໜາດໄປກະແງະມັນ ມີເບົາແອນນຳກໍຍັງອັດສາມໄປ. ອັດສາມລົດເບົາແອນບໍ່? ໃຫ້ໄປກັບເບົາແອນໄປ. ອັນນີ້ໃຜບໍ່ທັນມາບາດນີ້ເນາະ ຊິຢືມລົດໃຜໄປກໍໄດ້. ໄດ້ຊວນກັນຍ່າງ ວ່າເຈົ້າບັດບໍ່ຢາກຍ່າງ. ຍ່າງ ປວດຂາເລີຍ ກັບແບບປວດຂາແດ່ ກັບແບບມັນບວກ ມັນເມື່ອຍແດ່ບາດນີ້. ອໍ ໂທລະສັບນ້ອງໂບຍບໍ່? ຢ່າເລີຍ ຢ່າ ປະຫັ້ນລະ ລາວມາແລ້ວ ລາວກໍໂທກັບ ລາວມາແລ້ວ ລາວກໍໂທກັບ. ເອົາວາງໄປແລ້ວ ຜູ້ສາວ ເອົາບໍ່? ຜູ້ສາວໄດ້ໂທເຂົ້າມາ ເອົາໄວ້. ເປັນຈັ່ງໃດຊະນ້ອງແຕ ເລື່ອງອັນ ໝໍນັດວ່າອີກ 6 ເດືອນຊິເອົາເຫຼັກອອກ ແລ້ວພັດເຈົ້າກໍພໍດີທ້ອງໃຫຍ່ບາດ ບໍ່ເອົາເຫຼັກອອກ ໄດ້ບໍ່ແບບນັ້ນກໍໄດ້? ເພາະເຈົ້າຮັບນ້ຳໜັກສອງຄົນເລີຍ ໃຫ້ຊິໜັກແຮງເດ້ບາດນີ້. ກໍບໍ່ຍ່າງບາດນີ້ ບໍ່ຍ່າງ. ຊິໄປຄືຄົນພິການ ອັນ ຊື້ລົດເຂັນມາບໍ່ບາດນີ້? ບໍ່ແຫຼະ ຄັນແມ່ນວ່າເຮົາຕ້ອງເລືອກຢ່າງໜຶ່ງເອົາໄວ້ ຢ່າງໜຶ່ງເອົາອອກໄດ້ ກໍບໍ່ເອົາອອກເລີຍກະ. ບໍ່ເອົາອອກ ວິດລູກໃຫຍ່ ວິດອັນນັ້ນ ຈັ່ງອັນຄອດມັນຍັງຮຽບຮ້ອຍ ຈັ່ງເອົາອອກກໍໄດ້ເນາະ. ມັນຈຳເປັນເດ້. ເພາະວ່າມັນກໍກະເທີນໄດ້ເປັນແລ້ວເດ້ເນາະ. ລູກກໍແພງ ມັນເກີດມາແລ້ວເນາະ. ໂອ້ ເກີດມາຊ່ວງລຳບາກ ວ່າເພິ່ນ ວ່າເພິ່ນເປັນຫຍັງຊັ້ນດອກ ຄືວ່າມາຮອດແລ້ວ ມາຮອດແລ້ວງ່ອມບໍ່ປາກນຳກັນຢູ່ ໃຜມັນຍ້ອນ ໃຫ້ອອກຊື້ແນວກິນເລີຍວ່າອອກນີ້. ເຈົ້າກໍໄດ້ເນາະ ເທື່ອໜ້າເຈົ້າແລ່ນໂລດເດີບາດນີ້ ມາແລ່ນໂລດ. ບໍ່ຢາກຕິ ຈັ່ງບໍ່ອອກ. ລາວກໍໄກເຮີ້ຍ ລາວກໍໄດ້ ບໍ່ຕິລາວລະ ຍ່າງໄປ. ພວກອ້າຍມາໃຜແດ່ ພໍໄດ້ຢືມລົດໄປເນາະ. ເປັນນີ້ເນາະ ເປັນນີ້ ອາດຊິເປັນເນາະ ແຕ່ອາດຊິເປັນໄຂ້ເນາະ ແຕ່ວ່າເລື່ອງອື່ນກໍບໍ່ໄດ້ມີແລ້ວຫວາ? ຮະ? ເຮົາກໍບໍ່ຮູ້ນຳເຂົາ ອັນນີ້ກະເລື່ອງເຮົານະ ບໍ່ມີຫຍັງ. ໃຊ່ ອັນນັ້ນນະ ກໍຮູ້ຊ່ຳຊິເຫັນນີ້ແຫຼະເນາະ. ກໍບໍ່ໄດ້ຮ້າຍກັນແຮງແລ້ວວ່າ ເນາະ ກັນທຳມະດາ. ມັນກໍຄືກັນນັ້ນແຫຼະ ຊີວິດຄູ່ມັນກໍແບບນີ້ແຫຼະ ມີເທື່ອລະຫອງລະແຫງກັນ ແລ້ວກໍບັດດີກັນ ມັນກໍບໍ່ຕ່າງຫຍັງຈາກກັນ ຄົນບໍ່ໄດ້ຜິດກັນຈັ່ງຊີ້ນະ ບໍ່ເຄີຍຜິດກັນຈັກເທື່ອ ຄັນໄດ້ຖືກກັນລະ. ອໍ ແຕ່ມື້ນີ້ເນາະ ນ້ອງແຕ ອາກາດຫັ້ນນະ ແດດ ແດດແທ້ ຍັງເຊົ້າຢູ່ ໄດ້ 9 ໂມງນີ້ແຫຼະນີ້ນະ. ນ້ອງໂບຍຕັດໄມ້ຕັດໄຟ ໃຜມານະ ເຮັດລາວຕາກຜ້າບໍ່? ສ້າງເປັນເດີ. ເອົ້າ ເທື່ອມີຜູ້ໃຫຍ່ໃຈດີ ຫຼືວ່າຜູ້ເພິ່ນຮັກແພງເຈົ້າ ຕັ້ງແຕ່ຢາກຊື້ລົດຊື້ລາງໃຫ້ເຈົ້າ ພໍໄດ້ໄປມາສະດວກ ຊື້ແນວຢູ່ແນວກິນ ໄປຫັ້ນມານີ້ເນາະ. ແບບລາງເທື່ອນີ້ມີ FC ຜູ້ທີ່ເຄີຍຕິດຕໍ່ເຈົ້າສົ່ງເງິນມານຳ 400-500 ອັນນີ້ໃຫ້ເພິ່ນໃຫ້ຄ່າຂະໜົມເນາະ ກໍບໍ່ມີລົດອອກໄປເອົາອີກບໍ? ອັນນີ້ກໍໄດ້ ຕ້ອງໄດ້ຢືມໝູ່ ຍາກໄດ໋ ໄປໃສກໍຍ່າງນີ້. ເອີ ແມ່ນວ່າຍ່າງ ເອີ ເຮົາແບບບໍ່ເປັນນັ້ນເປັນຫຍັງກໍໄຄແນ່ ຍ່າງກໍນະ ນີ້ພັດມັນກໍເປັນແບບນີ້ ຍ່າງກໍບໍ່ໄຫວ. ຍ່າງເປັນຍ່າງໄກເນາະ. ແມ່ນ ບໍ່ໄດ້ໃກ້ເດ້ ອອກນອກທາງ. ຫ້າຍ ມັນກໍບໍ່ໃກ້ແລ້ວ ອອກປາກທາງ ໄປຮອດແລ້ວເຂົ້າມາອີກ. ແມ່ນ ຍ່າງຄົນດີໆ ຍັງ ຂ້ອຍຍັງບໍ່ຍ່າງໄກ ເປັນ 2 ໂລພຸ້ນເນາະ. ມື້ຕອນແລງມື້ວານນີ້ເດ້ ຈະອອກໄປແປັບດຽວແລ້ວ ເຮົາຍ່າງອອກ ເພື່ອເຮົາມາຮອດເຮືອນພໍດີ 7 ໂມງ. ວານນີ້ໃດ໋ ອ້າວ ຄືບໍ່ອັດສາມອອກໄປແຕ່ຊວນ ບໍ່ ມ້ຽນນະ ມ້ຽນນີ້ຢູ່ນີ້ເດ້. ໂອ້ ໂອ້ ມ້ຽນຫັ້ນມ້ຽນນີ້ ຄ່ຳແລ້ວເນາະ. ມື້ໃດແລ້ວກະວ່າ ເຮືອນປະແກ້ວເນາະ. ຄືໄດ້ຍິນສຽງຜູ້ຍ່າງໄປທາງໃດເມື່ອກີ້ນີ້? ຢູ່ໃນທາງນີ້ບໍ? ແມ່ນບໍ່? ຟັງເບິ່ງ ເຮືອນປະແກ້ວວ່າຊິມາຕິດບານມານີ້ ຖ້າບ່າວຈ່ອຍມານີ້ ຍັງບໍ່ໄດ້ມາຢູ່ ຜູ້ຊິຈັບຊ່ອຍກໍໄດ້. ພໍດີເອີ້ນໃສ່ກັນໄດ້ເຮືອນເນາະ. ເອົາ ມີແຕ່ວ່າສູ້ໄປນ້ອງແຕເດີ. ບາງເທື່ອບາງທີກໍອາດຊິເປັນມື້ຂອງເຮົາກໍມີເດ້ ຫຼືວ່າບັດໄດ້ລູກນ້ອຍນີ້ແຮງອັດຕະຄັດເນາະ. ແຕ່ຄັນບໍ່ມີລົດແລ່ນຊື້ນັ້ນຊື້ນີ້ ໄປຫັ້ນໄປນີ້ ມີລູກນ້ອຍໄປໃສກໍຍ່າງ ແມ່ນຜົວໃຫ້ບໍ່ລືມຖິ້ມເນາະ. ເອົາ ໂອເຄ ສູ້ໄປເດີຊັ້ນນະ. ເອົາ ຄລິບນີ້ກໍຈະໄດ້ຈົບສ່ຳນີ້ກ່ອນເນາະ ແຕ່ມັນສຽງດັງແຮງ. ໂດຍ ໂດຍ ພີ່ນ້ອງເອີຍ ເຂົ້າບ້ານກໍລໍບ່າວຈ້ອຍກ່ອນ ຈັກເລັກຈັກນ້ອຍ ພີ່ນ້ອງເອີຍ. ບ່າວຈ້ອຍມາຮອດຈັ່ງຊິໄປຂີດພັນໄວ້ ແລ້ວໃສ່ກອນລັອກໄວ້ເນາະ. ເອົາ ສຳລັບຄລິບນີ້ກໍຊິໄດ້ຂໍຈົບຄລິບສ່ຳນີ້ແຫຼະເດີ ພີ່ນ້ອງເດີ.